ເວລາເຈົ້າໄລຟ໌ສົດແລ້ວແລ້ວເນາະ ເຈົ້າກໍມາກົດໂຕນັ່ງຕັ້ງທອງ ນັ່ງຕັ້ງທອງມັນກົດຢູ່ບ່ອນໂຕທີສອງນີ້ ສອງນີ້ເນາະ ແລ້ວກໍເລື່ອນ ເລື່ອນໄປ ກົດຢູ່ບ່ອນນີ້ ປາຕີ້ນີ້ນະ ມັນມີຕິດຕາມກັບປາຕີ້ເນາະ ກົດຢູ່ບ່ອນປາຕີ້ນີ້ກໍໄດ້ ແລ້ວກໍເລື່ອນໄປເອົາ ເຮົາຈະເຂົ້າຫ້ອງໃດ ຫ້ອງນີ້ກໍໄດ້ ສົມມຸດຫ້ອງນີ້ເນາະ ກັບຫ້ອງນີ້ປຶບເນາະ ຕັ້ງທອງບໍ່ວ່າງບໍ່ ໄປຫ້ອງໃໝ່ ຕັ້ງທອງວ່າງບໍ່ ຄັນວ່າງເຂົ້າໄປລອງເບິ່ງ ຄັນວ່າກົດຊີ້ສະແດງວ່າເຂົາເຈົ້າບໍ່ໃຫ້ເຂົ້ານັ່ງເນາະ ເຮົາກໍອອກໄປຫາຫ້ອງໃໝ່ ຫ້ອງໃໝ່ ຈົນກວ່າຈະເຫັນຕັ້ງທອງພຸ້ນແຫຼະ ຕັ້ງທອງທີ່ວ່າງທີ່ສາມາດໃຫ້ເຮົານັ່ງໄດ້ນະ. ເບິ່ງໄປເລື້ອຍໆ ບໍ່ມີເນາະ ຊອກຕັ້ງທອງຍາກເດ້ ເພາະວ່າມັນຕອນເຊົ້າເຂົາເຈົ້າເຂົ້ານັ່ງຫຼາຍ ກໍດີເນາະ ເນາະ ປຶບ ກໍປິດໄມພ້ອມ ປິດໄມໄວ້ ວ່າຊະ ບໍ່ໃຫ້ເຂົາເຈົ້າຮູ້ສຽງເຮົາຊີ້ ແລ້ວກໍລໍຖ້າ ຄັນມັນມີໂຕນີ້ເນາະ ຂຶ້ນມາບັງຊີ້ໄວ້ນະ ລໍຖ້າເບິ່ງເດີ ຄັນມີໂຕນີ້ຂຶ້ນມາບັງນີ້ໄວ້ໃຫ້ ມັນຊິມີປຸ່ມນ້ອຍໆ ແລ້ວປິດດອກ ນີ້ສັງເກດນີ້ເນາະ ກົດນີ້ປຶບ ແລ້ວຊິມີປຸ່ມປິດຢູ່ບ່ອນນີ້ນີ້ ກາກະບາດນ້ອຍໆນີ້ ແລ້ວກົດປິດໄວ້ນະ ມັນຈະເຫັນບລັອກຢູ່ນີ້ ບລັອກຮັບເງິນໂຕນີ້ ຮັບຂອງຂວັນ ເວລາຄົບເວລາປຶບຈະຮັບຂອງຂວັນ ຄົບເວລາປຶບຈະຮັບຂອງຂວັນໂຕນີ້ນະ. ບັດນີ້ນັ່ງຕັ້ງທອງນີ້ຄົບ 2 ຊົ່ວໂມງ ແລ້ວມາຮັບລາງວັນຢູ່ບ່ອນນີ້ ກົດນີ້ເນາະ ກົດຢູ່ບ່ອນນີ້ ນີ້ ເລື່ອນລົງມາ ແລ້ວມັນຈະມີຄຳວ່າຢູ່ນີ້ແຫຼະ ມີຄຳວ່າກົດຮັບຢູ່ແຖວໆນີ້ແຫຼະ ແຕ່ຂອງຂ້ອຍມັນເປັນຢູເຊີຂອງຜູ້ຊາຍ ມັນກໍເລີຍບໍ່ມີຕົວກົດຮັບ ແລ້ວກໍອອກມາ ແລ້ວກໍລໍຖ້າ ກົດຕົວນີ້ນະ ຄັນຕົວນີ້ໝົດແລ້ວປຶບ ແລ້ວອອກໄດ້ ຫຼືວ່າຖ້າວ່າບໍ່ຄົບ 2 ຊົ່ວໂມງ ເຮົາກໍບໍ່ຟ້າວອອກເທື່ອ ລໍຖ້າຄົບ 2 ຊົ່ວໂມງແລ້ວຄ່ອຍອອກຊີ້ນະ.